ເຮືອເທບທິດານົກແກ້ວ ບ້ານປ່າໂມກ ໄດ້ຊະນະເລີດປະເພດເຮືອຊ່ວງ 33 ສີພາຍ ໃນງານຊ່ວງເຮືອທີ່ເມືອງມູລະປາໂມກ, ສ່ວນປະເພດ 12 ສີພາຍ ໄດ້ແກ່ເຮືອສາລາຈຳປາງົວປິ່ນ. ງານບຸນຊ່ວງເຮືອປະເພນີປະຈຳປີ 2025 ທີ່ເມືອງມູລະປາໂມກ ໄດ້ຈັດຂຶ້ນດ້ວຍບັນຍາກາດຄຶກຄື້ນມ່ວນຊື່ນ ທີ່ສາລາແຄມຂອງ ບ້ານເວີນແຄນ ໃນວັນທີ 9 ທັນວານີ້ ໂດຍການເປັນປະທານຂອງທ່ານ ວັນນະເດດ ແກ້ວຈັນທາ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີແຂກເຊີນຈາກແຂວງ ແລະ ແປດເມືອງ ນະຄອນປາກເຊ, ອະດີດການນຳຂອງແຂວງ, ຂອງເມືອງ, ມີບັນດານັກທຸລະກິດ, ຜູ້ປະກອບການພາຍໃນ ແລະ ຕ່າງປະເທດ, ພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດສີພາຍເຮືອຊ່ວງ ແລະ ມວນຊົນເຂົ້າຮ່ວມ. ການຈັດງານບຸນຊ່ວງເຮືອແມ່ນກິດຈະກຳໜຶ່ງຂອງປະຊາຊົນຊາວເມືອງມູລະປາໂມກ ທີ່ເຄີຍປະຕິບັດກັນມາແຕ່ດົນນານ, ເຊິ່ງເປັນຮີດຄອງປະເພນີ ມໍລະດົກທາງດ້ານວັດທະນະທຳອັນລ້ຳຄ່າຂອງຊາວເມືອງມູລະປາໂມກ. ເຊິ່ງປີນີ້ທາງຄະນະຮັບຜິດຊອບຈັດງານໄດ້ເຊື້ອເຊີນເອົາເຮືອຊ່ວງຈາກບັນດາເມືອງອ້ອມຂ້າງບ້ານ, ລວມທັງເຮືອຊ່ວງຈາກຕ່າງແຂວງຄື ເມືອງນະຄອນເພັງ, ເມືອງຄົງເຊໂດນ ແຂວງສາລະວັນເຂົ້າຮ່ວມ, ປະກອບມີເຮືອຊ່ວງ 33 ສີພາຍ ຫ້າລຳ ຄື ເຮືອຊ່ວງບ້ານປ່າໂມກ, ເຮືອຊ່ວງບ້ານເວີນ, ເຮືອຊ່ວງບ້ານດອນນາງລອຍ ແລະ ເຮືອຊ່ວງທະຫານແຂວງ ແລະ ເຮືອຊ່ວງບ້ານເວີນໂສມຈາກເມືອງໂຂງ. ປະເພດ 12 ສີພາຍມີເກົ້າລຳ. ຜົນການແຂ່ງຂັນປະເພນີ 33 ສີພາຍ ອັນດັບທີ 1 ໄດ້ແກ່ເຮືອຊ່ວງເທບທິດານົກແກ້ວ ຈາກບ້ານປ່າໂມກ, ຮັບຂັນເງິນໜຶ່ງໜ່ວຍ, ເງິນສົດ 15 ລ້ານກີບ. ອັນດັບທີ 2 ໄດ້ແກ່ເຮືອຊ່ວງຈາກບ້ານເວີນໂສມ ຈາກເມືອງໂຂງ, ໄດ້ຮັບເງິນລາງວັນ 10 ລ້ານກີບ ແລະ ອັນດັບທີ 3 ໄດ້ແກ່ເຮືອຊ່ວງທະຫານແຂວງ, ໄດ້ຮັບເງິນລາງວັນ 5 ລ້ານກີບ. ສ່ວນເຮືອ 12 ສີພາຍ ອັນດັບ 1 ໄດ້ແກ່ເຮືອຊ່ວງສາລາງົວປິ່ນ, ໄດ້ຮັບເງິນລາງວັນ 10 ລ້ານກີບ. ອັນດັບ 2 ເຮືອຊ່ວງບ້ານປ່າໂມກ, ໄດ້ຮັບເງິນລາງວັນ 5 ລ້ານກີບ ແລະ ອັນດັບ 3 ໄດ້ແກ່ເຮືອຊ່ວງຈາກເມືອງຈຳປາສັກ, ໄດ້ຮັບເງິນລາງວັນ 3 ລ້ານກີບ. ໃນພິທີໄດ້ມອບເງິນລາງວັນໃຫ້ແກ່ເຮືອທີ່ໄດ້ອັນດັບທີ 1 ທີ 2 ທີ 3 ຕາມລຳດັບ, ໂດຍເປັນກຽດມອບຂອງທ່ານ ວັນນະເດດ ແກ້ວຈັນທາ ປະທານຄະນະກຳມະການປົກຄອງເມືອງ, ທ່ານ ຈັນສະຫວ່າງ ບຸດຕະວົງ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ສົມຈັນ ສີຈັນແດງ ປະທານກວດກາພັກເມືອງ, ທ່ານ ນາງ ຄຳຫຼ້າ ສຸດທະວົງ ຮອງປະທານຄະນະກຳມະການປົກຄອງເມືອງ.